ແນວຄວາມຄິດໃນການທີ່ກໍ່ຕັ້ງໂປຣເຈັກນີ້ຂຶ້ນມາແມ່ນ ເຮົາຢາກແກ້ບັນຫາການນຳເຂົ້ານະວັດຕະກຳຈາກປະເທດເພື່ອນບ້ານ. ຕໍ່ມາແມ່ນຢາກຊ່ວຍໃຫ້ຊາວກະສິກອນມີເຕັກນິກທີ່ດີໃນການປູກພືດເຮັດເປັນເສດຖະກິດ. ຂ້າພະເຈົ້າຊື່ ທອງຈະເລີນ ໄຊສົງຄາມ ເປັນຫົວໜ້າໂປຣເຈັກຟາມອັດສະລິຍະເນາະ ຫຼືວ່າສະມາດຟາມ. ສະມາດຟາມແມ່ນເປັນໂຄງການທີ່ເຮັດກ່ຽວກັບກະສິກຳ, ນຳໃຊ້ນະວັດຕະກຳໝູນໃຊ້ເຂົ້າໃນກະສິກຳ. ແລ້ວເຮົາໄປເຫັນຊາວກະສິກອນຢູ່ເຂດຫ່າງໄກສອກຫຼີກ ສ່ວນໃຫຍ່ເພິ່ນມີແຫຼ່ງນ້ຳທີ່ອຸດົມສົມບູນ ແຕ່ວ່າເພິ່ນບໍ່ສາມາດໝູນໃຊ້ນ້ຳໂຕນັ້ນໄດ້. ແລ້ວເຮົາໄປເຫັນຈຸດບັນຫາຂອງເພິ່ນ ເຮົາຢາກເອົາມາແກ້ໄຂ. ເຮົາຈະໃຊ້ລະບົບຫົດໂອໂຕ້. ອັນທີສອງແມ່ນເພິ່ນຢູ່ເຂດຫ່າງໄກສອກຫຼີກ ບາງບ່ອນຈະບໍ່ມີໄຟຟ້າ ເຮົາຈະໃຊ້ໄຟຟ້າໂຊລາເຊວ. ປັດຈຸບັນນີ້ພວກເຮົາກຳລັງຄົ້ນຄວ້າກ່ຽວກັບແອັບພັດທະນາຂຶ້ນມາ ມາໝູນໃຊ້ໃນການຈັດການຢູ່ໃນສວນຂອງພວກເຮົາ. ແອັບນີ້ມັນສາມາດຈັດການເນາະ ໂດຍສະເພາະມັນເບິ່ງ ຕົວຢ່າງວ່າເຮົາກວດສອບອຸນຫະພູມເຮົາຈັກອົງສາຢູ່ໃນສະພາບແວດລ້ອມເຮືອນ ໂຮງເຮືອນທີ່ເຮົາປູກຫັ້ນ. ສອງມາແມ່ນຈະເບິ່ງຄວາມຊຸ່ມຂອງດິນ ແລະ ມັນຈະສາມາດບັນທຶກຂໍ້ມູນໃນການຜະລິດໃນແຕ່ລະວັນ. ອັນນີ້ຈະເປັນປະໂຫຍດຫຼາຍສຳລັບເປັນຂໍ້ມູນອ້າງອີງໃນການປູກພືດ ເພື່ອເຮົາຈະເຮັດເປັນສິນຄ້າ. ບໍ່ສະເພາະເທົ່ານັ້ນ, ກຸ່ມທີ່ປູກເປັນທຸລະກິດຫຼາຍໆເຮັກຕາ, ຄົນໜຶ່ງເຮົາສາມາດເຮັດສວນໄດ້ປະມານ 3 ເຮັກຕາຂຶ້ນໄປ. ຖ້າເຮົາຕັ້ງລະບົບໂຕນີ້ແລ້ວເນາະ ມັນຈະສາມາດຊ່ວຍປະຢັດຕົ້ນທຶນໃນການຜະລິດໃຫ້ເຮົາຫຼາຍຂຶ້ນ. ໃນໂຄງການຂອງພວກເຮົາແມ່ນມີສາມຄົນ, ສຳລັບແອັບແມ່ນທີມງານພັດທະນາຊ່ວຍກັນ. ແຜນໃນ 5 ປີຂອງພວກເຮົານີ້ ເຮົາວາງແຜນໄວ້ຫັ້ນແມ່ນຈະໄປສົມທົບກັບໂຮງຮຽນ ແລະ ເອົາໄປເຮັດເປັນໂມເດວ. ເປົ້າໝາຍເຮົາຢາກໃຫ້ເປັນບ່ອນຖ່າຍທອດໃຫ້ແກ່ໄວໜຸ່ມທີ່ເພິ່ນສົນໃຈ. ສອງມາແມ່ນຢາກເປັນສູນຮຽນຮູ້ໃນການນຳໃຊ້ນະວັດຕະກຳເຂົ້າໃນຂະບວນການຜະລິດກະສິກຳ. ນອກເໜືອຈາກນີ້ແມ່ນເຮົາຈະເອົາແອັບນີ້ໄປບັນທຶກໃນການປູກພືດໃດໜຶ່ງສາກ່ອນ. ຫຼັງຈາກເຮົາປະສົບຜົນສຳເລັດໂຕນີ້ແລ້ວ, ເຮົາຈະເຜີຍແຜ່ໃນການປູກວ່າເຮົາຄວນປູກແບບໃດເພື່ອຈະເຮັດເປັນທຸລະກິດ.